ເຈົ້າຜິດມາເນາະ ສາມສີ່ຄຳເນາະ ຜິດເນາະ ຜິດໃຫຍ່ເລີຍນະ. ໂດຍ ຜິດໃຫຍ່ ອ້າຍນ້ອງເຮົາເວົ້າວ່າຜິດໃຫຍ່. ໂດຍ. ແຕ່ວ່າລາວນີ້ຄືຜິດ 5 ລ້ານ. ໂດຍ. ຟັງເດີ ລະເວົ້າໝົດທຸກຄົນ ໃຫ້ອ້າຍນ້ອງເຮົາຟັງເດີ. ໂອ້ ເຮົາກໍຕື່ນແລ້ວບັດນີ້ ບໍ່ໄດ້ຕີໄດ້ພັນ 5 ລ້ານ ໝູໂຕໜຶ່ງ ປັບໃໝ ຜູກແຂນຈັກຫຍັງ ໂດຍ ຈັກປັບໃໝຈັກຫຍັງ ເຂົາຈະໄດ້ 5 ລ້ານ. ປັບໃໝ ປັບໃໝຕິ ແມ່ນ ປັບໃໝເຈົ້າ. ແຕ່ເຮົາຍັງຊ່ວຍໝໍຢູ່ ລາວຟັງລາວເວົ້າກ່ອນ ຍັງບໍ່ສຸດ ລາວເວົ້າປັບໃໝ 5 ລ້ານ. ພໍ່ແມ່ພີ່ນ້ອງເອີຍເນາະ ສະບາຍດີ. ໂດຍ ເອົາ ຂໍອະນຸຍາດນຳສາວວີ ເອີຍ ບໍ່ແມ່ນ ສາວລີ ພີ່ນ້ອງເອີຍເນາະ ມາລົມກັບສາວລີເພິ່ນກ່ອນເນາະ. ຄືໄດ້ຍິນຂ່າວວ່າຢູ່ຜູ້ດຽວລະບາດນີ້. ໂດຍ ຢູ່ ຄືວ່າຢູ່ຜູ້ດຽວ? ຜົວບໍ່ຢາກຢູ່ນີ້. ຜົວບໍ່ຢາກຢູ່ນຳ? ໂດຍ ບັດຜົວພາຢູ່ເມືອເຮືອນ. ຜົວຢາກເມືອເຮືອນ? ໂດຍ. ເອົາ ເປັນຫຍັງຄືຢາກເມືອຢູ່ເຮືອນໂຕເອງ? ຢາກຢູ່ນີ້ເດ້ ແບບຢູ່ນີ້ລະບໍ່ໄດ້ເຮັດຫຍັງ ກິນແລ້ວນອນ ກິນແລ້ວນອນ. ລາວຢາກເມືອເຮືອນລາວ. ເອົາ ບັດເມືອເຮືອນລາວເຮັດບໍ່ຊະ? ແບບເຮັດແບບບ້ານແບບນີ້ ຄືກັນນີ້ແຫຼະ ແຕ່ມັນຢາກຢູ່ເຮືອນມັນ ມັນບໍ່ຢາກຢູ່ນີ້ ມັນບໍ່ຢາກສ້າງຄອບຄົວຢູ່ນີ້. ບໍ່ຢາກສ້າງ ບໍ່ຢາກສາ. ໂດຍ. ໂອ້ ພາເຮັດ ມີແຕ່ຢາກນອນຢ່າງດຽວ. ໂດຍ ພາເຮັດກະມັນບໍ່ໄດ້ເຮັດນຳແຫຼະ. ເມຍພາເຮັດກະບໍ່ເຮັດ. ໂດຍ ໃຫ້ຢູ່ ໃຫ້ເອົາລູກກະມັນບໍ່ໄດ້ເອົາແຫຼະ. ມັນວ່າບໍ່ໄດ້ກ່ຽວກັບມັນ. ບໍ່ກ່ຽວແນວໃດບາດນີ້? ບໍ່ໄດ້ກ່ຽວແຫຼະ ເຮັດວຽກຜູ້ດຽວແຫຼະ. ລູກ ບໍ່ແມ່ນ ເວົ້າລູກນະ ເປັນຫຍັງຄືບໍ່ເອົາອະ? ມັນຂີ້ຄ້ານແຫຼະ. ບໍ່ຢາກເອົາ. ບັດໃຫ້ໄປເຮັດວຽກ ພັດບໍ່ໄປ. ໂດຍ ບໍ່ແມ່ນ ຈິງໆ ມາພີ້ ຕັ້ງໃຈມັນ ຈັບອັນນີ້ໃຫ້ແດ່ລະ. ບໍ່ແມ່ນຕັ້ງໃຈ ມັນຢາກຢູ່ນີ້ເດ້. ມັນຢາກເມືອເຮືອນມັນ. ໂອ້ ແບບຢູ່ນຳກັນກະບໍ່ໄດ້ຄວາມສຸກໃນນັ້ນ. ຜິດກັນຕະຫຼອດເລີຍ. ສະບາຍດີລະ. ອ່ະ ນັ່ງກ່ອນພີ່ນ້ອງເອີຍ. ໂອ້ຍ ຂໍອະນຸຍາດກ່ອນ. ໝາກສີດາ ນ້ອງເຕັງຈິງເອົາໃຫ້ພີ່ນ້ອງເອີຍເນາະ. ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະໄດ້ມາລົມກັບສາວລີເພິ່ນພີ່ນ້ອງເນາະ. ໄດ້ຍິນຂ່າວວ່າເລີກລາກັບຜົວແລ້ວວ່າຊັ້ນເນາະ. ກະຄືຕອນນີ້ນະ ຢ່າຂາດແລ້ວບໍ່ ຫຼືວ່າແນວໃດ? ໂດຍ ຢ່າຂາດແລ້ວ. ມີບົດບັນທຶກອີ່ຫຍັງຮຽບຮ້ອຍ? ໂດຍ ບັດໄປນອນຢູ່ເຮືອນອ້າຍມັນຄືນໜຶ່ງ ບັດວານນີ້ກະມາເວົ້າຢ່າເລີຍ. ມີໃຜແດ່ເວົ້າກັນ? ອ້າຍລາວ. ແບບວ່າຕ່າງຄົນຕ່າງໄປ. ໂດຍ. ແມ່ນບໍ່? ໂດຍ. ບໍ່ໄດ້ມີໃຜເສຍໃຫ້ກັນບໍ່? ໂດຍ. ພີ່ນ້ອງເອີຍເນາະ ແບບຢູ່ກໍຄືແບບ ຄືທີ່ເຫັນນັ້ນແຫຼະພີ່ນ້ອງເອີຍ ກໍຄືແບບເພິ່ນບໍ່ຢາກຄ່ອຍເຮັດວຽກເຮັດງານຫັ້ນນະ. ຢາກເຮັດກໍມີແຕ່ຜູ້ດຽວເອື້ອຍແຫຼະ ເຮັດໄດ້. ສົມມຸດວ່າໄປເສຍຍຸງເສຍຫຍ້າກໍມີແຕ່ເຈົ້າໄປຜູ້ດຽວ. ໂດຍ. ລູກກໍໄດ້ເອົາໄປນຳ. ໂດຍ. ສົມມຸດວ່າໃຈດີໄປໂຮງຮຽນກໍ ເຈົ້າກໍໄດ້ອອງໄປ. ໂດຍ. ໝໍນ້ອຍໆນີ້ເນາະ ແອະແດະເດີພີ່ນ້ອງເອີຍເນາະ. ໂດຍ ເຮັດວຽກເອງແຄ່ແນ່ ຊົ່ວໂມງໜຶ່ງ 2 ຊົ່ວໂມງ ກະລູກພາມາກະມາ ລູກໃຫ້ ບັດເຮັດວຽກເຂົາເດ້ ບັດໝົດມື້ເລີຍລູກ. ແມ່ນແຫຼະ ຕໍ່ເວລາໄປຮັບຈ້າງກໍຕ້ອງເຮັດເບິດມື້ເບິດເວັນຫັ້ນນະ. ໂດຍ. ໄປຮັບຈ້າງເຂົາເຈົ້າ. ໂດຍ. ເນາະ. ໂດຍ ບັດດຽວນີ້ກະຢາກເຮັດ ຢາກໄປຮັບຈ້າງເຂົາກະບໍ່ມີໃຜເອົາລູກໄປຫາກິນໃຫ້ກະບໍ່ມີ. ຢາກກິນຢາກຢູ່ກະບໍ່ມີໃຜເອົາລູກ ຄັນໄປຫາເງິນ ແບບໄປຮັບຈ້າງເຂົາ ເສຍຫຍ້າຫຍັງ. ກໍເຂົ້າໃຈເຈົ້າຢູ່. ໂດຍ ບໍ່ມີແບບວ່າ ແບບ ສົມມຸດວ່າບໍ່ມີໃຜເອົາ ເຈົ້າກໍເຮັດບໍ່ໄດ້ ໂດຍ ໄປຫາຮັບຈ້າງກໍໄດ້. ໂດຍ ແບບກະເອົາລູກກໍບໍ່ມີເຂົ້າກິນ ບໍ່ມີເຂົ້າກິນ ບໍ່ມີຫຍັງກິນແຫຼະ ເອົາລູກ. ເຂົ້າທີ່ຊື້ມາໃຫ້ຕອນນັ້ນເບິດແລ້ວບໍ່? ຍັງເປົາໜຶ່ງ. ແຕ່ວ່າ ກະວານຊືນນີ້ກະຜົວມາໝົດເຕັມກະຕິກເດ້ ໝໍ້ໜຶ່ງກະເຕັມ ເອົາຊາວລາອີກໄປໜຶ່ງ. ມາເຮັດຫຍັງເຕັມກະຕິກ? ແບບມັນຢາກເຮັດໃສ່ເອື້ອຍ ໂອ້ ເອື້ອຍລະອົດບໍ່ໄດ້ ແບບມີແມ່ ມາເຂົ້າ ມີກັນຢູ່ແຄ່ສອງຄົນກິນ ໝ້າເຕັມ ໂດຍ ໝ້າເຕັມຫຍັງເກາະເຈົ້າເວົ້າ? ເຕັມກະຕິກ ເຕັມກະຕິກ ຕິກແດງ ແລະມາອີກ ໃສ່ອີກບໍ່ນີ້? ໝໍ້ໜຶ່ງອີກ ໂອ້ ໃຫ້ສາວລາອີກໄປໜຶ່ງ ເອື້ອຍໄປບອກ ຄົນແບບນີ້ກໍມີ ໂດຍ ພີ່ນ້ອງເອີຍ ເອື້ອຍໄປ ເນາະ ເອື້ອຍໄປບອກອ້າຍມັນເດ້ ກະເອື້ອຍກໍບໍ່ຮູ້ຢູ່ເຮືອນ ມັນຢູ່ເຮືອນ ມັນຍັງບໍ່ທັນໜີ ກໍເອື້ອຍກໍບໍ່ຮູ້ ເອື້ອຍໄປບອກພໍ່ແມ່ ບອກອ້າຍນ້ອງລາວ ກະແມ່ ມັນບໍ່ໄດ້ບອກນະ ກະແມ່ກະປົງໝີ່ຂຶ້ນເຮືອນເດ້ ເປີດກະຕິກນີ້ ເອົ້າ ເປັນຫຍັງແມ່ໃຈດີມາເຂົ້າ ເຂົາວ່າບໍ່ໄດ້ ຂ້ອຍບໍ່ໄດ້ມາໄດ້ເຂົ້າ ຢ້ານລາວແຫຼະມາ ບັກຫຼາຍເລີຍ ໂດຍ ລະມາແມ່ໜຶ້ງເຂົ້າ ແມ່ກິນສອງມື້ ເພື່ອນເຂົາກິນ ອັນຕະລາຍແບບນີ້ເນາະ ໂດຍ ເອື້ອຍຢູ່ບໍ່ໄດ້ແບບນີ້ ຢູ່ນຳກັນບໍ່ໄດ້ຄວາມສຸກ ທຸກຕະຫຼອດ. ເຈົ້າວ່າວັນດີຄືນດີ ເຈົ້າສົມມຸດວ່າແບບ ກໍຄືແບບອາລົມດີ ຫຼືວ່າແບບອັນນັ້ນ ຄືເຈົ້າວ່າເຈົ້າຊິກັບໄປຫາລາວອີກບໍ່ຈັກ? ບໍ່. ຄືຕອນນັ້ນຄືກັນ ເຈົ້າ ຕອນທີ່ວ່າເຈົ້າຜິດກັນ ຕອນນັ້ນເຈົ້າເຮັດແນວໃດ ລາວມາງໍ້ເຈົ້າບໍ່ ເຈົ້າຈຶ່ງໄດ້ໄປຢູ່ກັບລາວ? ແບບວານນີ້ມັນງໍ້ ມັນເວົ້າຜິດກໍເຄີຍຜິດ ຜິດກໍເຄີຍຜິດ ຜິດແບບວ່າຕະຫຼອດ ກໍເອື້ອຍອົດບໍ່ໄດ້ແບບນີ້ ເມື່ອຍອົດແລ້ວ ເປັນແບບນີ້ ບໍ່ແມ່ນສອງສາມເທື່ອ 10 ເທື່ອກໍເອື້ອຍອົດ ນີ້ກໍຫຼາຍເທື່ອແລ້ວ ຈົນເກີນ ເອື້ອຍອົດບໍ່ໄດ້ ເຮັດໃສ່ ລອບນີ້ອົດບໍ່ໄດ້ບໍ່? ໂດຍ ຄັນລາວມາ ມາກາງຄືນກໍບໍ່ໄດ້ ມາກາງເວັນກໍໄດ້ ແບບໃຫ້ລູກ ແບບວ່າໄດ້ເງິນກໍໄດ້. ບໍ່ ສົມມຸດວ່າຫາເງິນໄດ້ ຢາກເອົາເງິນມາໃຫ້ລູກກໍເອົາມາໃຫ້ໄດ້. ໄດ້ ໄດ້ກາງເວັນກໍບໍ່ໃຫ້ໄກໄດ້ເອື້ອຍໄດ້. ກໍແນວມັນແຫຼະ ໂດຍ ເນາະ ເພາະວ່າເຮົາບໍ່ໄດ້ມີອີ່ຫຍັງກັນເດ້ ມາກໍມາໃນຖານະພໍ່ຊື່ຫັ້ນແຫຼະ. ໂດຍ ຄັນເອື້ອຍ ແບບວ່າເອື້ອຍຍັງມັກລາວກັບຄືນລາວ ລະພໍ່ແມ່ປະເລີຍ. ແມ່ນຫັ້ນແຫຼະ ລາວຊິຕັດພໍ່ແມ່ ແລະລາວຊິຕັດ ແມ່ບໍ່ໄດ້ຮັບອີກ. ລາວກໍບໍ່ຢາກໃຫ້ເຈົ້າມີອັນນັ້ນແຫຼະ ໂດຍ ບໍ່ໃຫ້ມີບັນຫາອີ່ຫຍັງຫັ້ນແຫຼະ. ໂດຍ ລາວຈັ່ງໄດ້ເຮັດອີ່ຫຍັງ ບົດບັນທຶກອີ່ຫຍັງ ແບບໄດ້ຜົວກໍຄືແບບຢູ່ຜູ້ດຽວ ແລະລ້ຽງຜົວອີກ. ຄືຖ້າຫາຜົວບໍ່ດີກໍຄືທີ່ເຫັນຫັ້ນແຫຼະເນາະ. ແບບລາວໄປຮັບຈ້າງຮັບຈອງກໍລາວບໍ່ໄດ້ໃຫ້ເງິນ ລາວກິນ ຮັບຈ້າງກໍບໍ່ໄດ້ໃຫ້ບໍ່? ບໍ່. ບໍ່ໄດ້ເອົາໃຫ້ອັນລູກເຕົ້າບໍ່? ບໍ່ ແບບຄັນໄດ້ 2 ແສນ ໃຫ້ເມຍແສນໜຶ່ງ ຊື້ແປ້ງນົວຊື້ຫຍັງກໍບໍ່ມີເລີຍ. ກໍຄືມີ 2 ແສນກໍເອົາໄປກິນເບິດ 2 ແສນເລີຍ? ໝົດເລີຍ. ໂອ້ ແບບຄັນເອື້ອຍຂາຍກ້ວຍ ຂາຍ ຂໍກ້ວຍ ເຂົ້າກ່ອງມີເຄືອໜຶ່ງສອງເຄືອ ແບບລາວກໍຊື້ແປ້ງນົວຊື້ຫຍັງກໍກິນນຳກັນ ຊື້ອາຫານຊື້ຫຍັງ. ຖ້າເມຍຫາແລ້ວຜົວໄດ້ກິນນຳ. ໂດຍ. ຖ້າຜົວຫາແລ້ວເມຍບໍ່ໄດ້ກິນ. ໂດຍ. ລູກກໍບໍ່ໄດ້ກິນ. ໂດຍ. ເອົາໄປກິນຜູ້ດຽວເບິດ. ໂດຍ. ບັດລາວເວົ້າວ່າຂໍອະໄພຂໍໂທດວານນີ້ ມັນ ລາວເວົ້າບໍ່ປະແລ້ວ 10 ປີແລ້ວປະ ກະກັບຄືນບໍ່ປະແລ້ວ ລາວເວົ້າ ຂ້ອຍວ່າບໍ່. ເຈົ້າເຄີຍເລີກກັບລາວຈັກປີເກາະເຈົ້າ? 10 ປະມານ 12 ຈະດີນະ 12 ປີແລ້ວ. 12 ປີແລ້ວ ແຕ່ລາວຈຶ່ງກັບມາ. ໂດຍ. ກັບມາຕອນອາຍຸ ເພາະວ່າຕອນນັ້ນລາວກໍເຄີຍ ລາວມີຄອບຄົວເນາະ. ໂດຍ. ແລ້ວລາວເລີກ ແລ້ວເຈົ້າກໍເລີກກັບສາມີຄົນກ່ອນເຈົ້າແມ່ນບໍ່? ໂດຍ. ແລ້ວກໍໄດ້ກັບມາຢູ່ນຳກັນອີກ. ຢູ່ໄດ້ຈັກປີແລ້ວນີ້ ຢູ່ອັນ ຢູ່ໄດ້ປີປາຍແລ້ວ. ປີກວ່າເນາະ ກັບ ໂດຍ ພໍ່ນ້ອງໃຈດີນີ້ເນາະ. ໂດຍ. ແລ້ວກໍກັບມາອີກລອບນີ້ກໍຄືແບບເພິ່ນກໍຢູ່ກັນໄດ້ບໍ່ດົນປານໃດພີ່ນ້ອງ ແຕ່ເພິ່ນກໍໄດ້ເລີກກັນ. ຄືວ່າຕອນເຮົາມາຕອນນັ້ນນະ ລາວເມືອຍ້ອນຫຍັງຕອນນັ້ນນະ ຕອນທີ່ວ່າຊຸມເຈົ້າແຍກກັນຢູ່ນະ ຕອນນັ້ນນະ? ແບບຊຸດນີ້ບໍ່? ບໍ່ ຊຸດກ່ອນນະແມ່ ຊຸດກ່ອນໆ ຕອນທີ່ວ່າຜິດກັນນະ. ບໍ່ຢາກຢູ່ນີ້ແຫຼະ. ຈະເມືອຢູ່ບ້ານເຈົ້າຂອງຫັ້ນນະກໍໄດ້. ໂດຍ. ແລ້ວເຈົ້າກໍໄດ້ຕາມເມືອແມ່ນບໍ່? ເນາະ ເຈົ້າໄດ້ເມືອຢູ່ນຳລາວແມ່ນບໍ່? ແລ້ວຊຸມເຈົ້າແລ້ວກໍກັບມາອີກບັດນີ້ແມ່ນບໍ່? ໂດຍ. ກໍຍ້ອນແບບວ່າບໍ່ຢາກຢູ່ ແບບຢາກຢູ່ເມືອ ຢາກຢູ່ບ້ານເຈົ້າຂອງ. ໂດຍ. ອ່ະ ພີ່ນ້ອງເອີຍເນາະ ກໍອີ່ຕົນລາວຢູ່ ທາງແມ່ນ້ອງໃຈດີກໍໄດ້ ກໍຄືເຮືອນກໍສ້ອມແຊມແລ້ວແຫຼະພີ່ນ້ອງ. ເຮືອນຫຼັງນີ້ກໍເງິນຈາກຜູ້ໃຫຍ່ເພິ່ນຝາກມາແຕ່ກີ້ແຕ່ກ່ອນພຸ້ນແຫຼະເນາະ ພາກັນເຮັດກັບລຸງເພິ່ນບໍ ກັບອັນ ແມ່ນບໍ່? ອ້າຍເຈົ້າບໍ່? ອັນບ່າວມີ. ໂດຍ. ເຮັດກັບບ່າວມີຕອນນັ້ນພີ່ນ້ອງເອີຍເນາະ. ກໍບັດນີ້ຝົນຕົກມັນກໍຊິ ຝົນຕົກຕອນຮອບກ່ອນມັນກໍສາດຢູ່ບໍ່ ສາວລີ? ບໍ່. ສະແດງວ່າເວລາຝົນຕົກນີ້ມັນບໍ່ເປັນຫຍັງ. ໂດຍ. ປອດໄພເນາະ. ໂດຍ. ບັດນີ້ກໍມີແຕ່ຢູ່ກັນກັບອາແດະເນາະ. ໂດຍ. ແຕ່ວ່າແຕງ ບໍ່ແມ່ນແຕງຈິງ ຢາກເວົ້າແຕງຈິງຕະຫຼອດ. ອັນໃຈດີລາວໄປນອນຢູ່ພຸ້ນ. ໄປນອນກັບລ້ຽງກັບຢູ່ ນອນຢູ່ພຸ້ນເນາະ. ໂດຍ. ນອນຢູ່ໂຮງງານເນາະ. ໂດຍ. ເພິ່ນນອນສອງຄົນບາດນີ້ພີ່ນ້ອງ. ຄັນຜົວຢູ່ລະມັນນອນຢູ່ພຸ້ນ ຄັນຜົວບໍ່ໄດ້ຢູ່ນີ້ ຢ້ານວ່າວານນີ້ກັບຜົວໄປ ຢ້ານມັນນອນກັບເອື້ອຍບໍ່ຈັກ ຍັງບໍ່ທັນຖາມມັນ ໃຈດີນີ້. ອໍ ກໍຄືຄວາມໝາຍຂອງສາວລີເວົ້ານະ ຄັນວ່າຜົວບໍ່ຢູ່ແລ້ວ ໃຈດີອາດຊິມານອນຢູ່ເຮືອນຫຼັງນີ້ ໂດຍ ນຳເຈົ້າ ໂດຍ ເນາະ. ຍັງບໍ່ທັນຖາມມັນ. ຍັງຕ້ອງຖາມນ້ອງເພິ່ນເບິ່ງຊະ ໂດຍ ພີ່ນ້ອງເອີຍ ເພາະວ່າອັນນ້ອງໃຈດີນີ້ລາວບໍ່ຄ່ອຍອັນແຮັບປີ້ກັບພໍ່ປານໃດ ພີ່ນ້ອງເອີຍເນາະ. ຄັນວ່າມີພໍ່ຢູ່ແລ້ວ ລາວກໍບໍ່ຢູ່ຫັ້ນນະ ລາວກໍເປັນຊິ ກໍລໍເບິ່ງນຳກັນເນາະ ສາວລີເນາະ. ໂດຍ. ວ່ານ້ອງໃຈດີເພິ່ນຊິມາຢູ່ນຳບໍ່ ຊິມານອນນຳແມ່ບໍ່ຫັ້ນນະພີ່ນ້ອງ. ເຈົ້າບໍ່ຢ້ານບໍ່ ລາວອັນກັບມາຫາເຈົ້າອີກ? ບໍ່ ບໍ່ຢ້ານ ບໍ່ໄດ້ຄິດຢ້ານ. ກໍຄືເຮົາໄດ້ຈົດອີ່ຫຍັງໄວ້ຮຽບຮ້ອຍແລ້ວເນາະ. ໂດຍ. ແຕ່ວ່າຖ້າໃຜມາກໍຄືແບບ ໂດຍ ຊິປັບໃໝບໍ່ ແມ່ນບໍ່? ຄັນມາກາງຄືນກະ ປັບໃໝເອົາຫວາ? ໂດຍ. ໃຫ້ແຈ້ງຈັບ. ໂດຍ. ຄັນມາ ກໍມາກໍແກະ. ໂດຍ. ບໍ່ໃຫ້ມາກາງຄືນ ຄັນມາລະມາກາງເວັນ ມາກາງເວັນກະໃກ້ລູກແລ້ວ ເມຍບໍ່ໃຫ້ໃກ້ແລ້ວ. ອ້າວ ຊິມາໃກ້ຫຍັງເມຍ ເມຍບໍ່ມັກເລີຍ. ໂດຍ. ຊິມາໃກ້ເມຍບໍ່ໄດ້ເລີຍ. ຂ້ອຍຢ້ານເຈົ້າກັບລາວຢ້ານບໍ່ອັນໜີກັນດອກ ເຂົາວ່າ ຢ້ານລາວມາง้ອເຈົ້າ ແລ້ວເຈົ້າກໍຢູ່ນຳລາວຄືເກົ່າ. ບໍ່. ຫຼາບແລ້ວ. ຫຼາບແລ້ວ. ໂດຍ. ລູກເດ້ຊະ? ລູກກະບໍ່ແມ່ນລູກລາວ. ອາແດະນີ້ໄດ໋. ໂດຍ. ມີແຕ່ຜູ້ດຽວໃຈດີແຫຼະລູກລາວ. ໂອ້ ລາວບໍ່ຄິດຫຍັງແລ້ວຕິ? ໂດຍ. ເມຍລາວບໍ່ມາ. ໂມຄະແບບນີ້ເລີຍພີ່ນ້ອງເອີຍເນາະ. ຕັດຄໍເລີຍ. ຮຽບຮ້ອຍເລີຍເນາະ ໄປນຳຄັກແນ່ກໍຍັງ ຍັງບໍ່ເອົາ ຍັງຄືເກົ່າພີ່ນ້ອງເອີຍເນາະ. ໂອ້ ບ່າວຊຽງ ບໍ່ແລ້ວ ບ່າວຊຽງພາມາພີ່ນ້ອງເອີຍ ບ່າວຊຽງພາມາແຕ່ ເອີຍ ບ່າວຊຽງພາໄປ ແຕ່ຂາກັບມາກໍຄືມາຕົວເປົ່າຄືເກົ່າເນາະ ບໍ່ມີໃຜມານຳ ນ້ອງໄກ່ກໍບໍ່ມາ ແມ່ກໍບໍ່ມາ. ໂອເຄ ຈັ່ງໃດກໍສູ້ໆເດີ ສາວລີເດີ. ໂດຍ. ຄັນວ່າລາວມາກໍຢ່າອັນນັ້ນໃດ ຢ່າໃຈອ່ອນໃດ ຄັນແນວ ຈັກແຫຼະເນາະພີ່ນ້ອງ ຄົນເຮົາມັກເນາະ ເຮັດແນວໃດເນາະ ຫ້າມບໍ່ໄດ້ໃດພີ່ນ້ອງເອີຍ. ໂອເຄ ໄປແລ້ວ ເອົາ ສະບາຍດີ ຖ້າລຸ້ນຖ້າຊົມນຳກັນພີ່ນ້ອງເອີຍເນາະ ທາງເຮືອນນ້ອງ ອັນນີ້ພີ່ນ້ອງເອີຍເນາະ ເຮືອນນ້ອງໃຈດີເນາະ ກັບແມ່ເພິ່ນ ບັດນີ້ເພິ່ນກໍຢູ່ກັນອັນນັ້ນແລ້ວພີ່ນ້ອງເອີຍເນາະ ຢູ່ກັນສາມຄົນພີ່ນ້ອງ. ແຕ່ວ່າໃຈດີນະ ເພິ່ນບໍ່ຢູ່ອັນນັ້ນພີ່ນ້ອງເອີຍ ເພິ່ນບໍ່ຢູ່ອັນນີ້ ເພິ່ນບໍ່ໄດ້ນອນເຮືອນຫຼັງນີ້ພີ່ນ້ອງເອີຍເນາະ ເພິ່ນໄປນອນຢູ່ໂຮງງານພຸ້ນເນາະ. ມາຫາທາງບ່າວມີເພິ່ນກ່ອນພີ່ນ້ອງເອີຍເນາະ. ໄປນຳເມຍກໍເມຍເຮົາບໍ່ມາຊ້ຳພີ່ນ້ອງເອີຍເນາະ. ເຂົ້າອ່ອນເລີຍນີ້ເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ທາງປ້າບຸນເນາະ. ໄປ ອໍ ເອົາມາ ເອົາມາ ບາດນີ້ຈັບເຂົ້າຄຸຍກ່ອນພີ່ນ້ອງເອີຍເນາະ. ເຮືອນໜຶ່ງນະ ເບິ່ງ 5 ລ້ານ 5 ລ້ານ. ຮະ ອາລິມານຳຕົກ 10 ລ້ານ. ໂອ້ຍ ເອົາ ສະບາຍດີ. ສະບາຍດີ ສະບາຍດີອ້າຍ ເປັນຈັ່ງໃດເລື່ອງລາວ? ສະບາຍດີ. ເອົາໄປບໍ່? ເອົາ ນັ່ງ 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 ນັ່ງ. ເພິ່ນເມື່ອຍຈົນເຂົ້າບໍ່ໄດ້ກິນ. ໃຫ້ລາວຈອດກິນເຂົ້າກັນລະ ເວົ້າຢ່າລະ ຈັກໜ້ອຍກໍເສຍເງິນເສຍຄຳເມືອ. ເອົາໃຫ້ຈອດໃຫ້ກິນເຂົ້າກັນກັບເບົາສຽງ. ເອົາຈົນຍອມເລີຍ ຍ່າງຈົນຊິໄປບໍ່ເປັນແລ້ວນີ້ ເນາະ ໄປບໍ່ເປັນ ເຈັບຂານີ້ຢູ່ນີ້. ໂອ້ຍ ຂຸດໜອງກ້ວຍຈົນ ແລ້ວກັນ ຂຶ້ນມາ ເຮົາກໍໄປສາມສີ່ເທື່ອ. ແລ້ວບໍ່ໄດ້ແມ່ນວ່າຊິໄປຮອບດຽວ ພີ່ນ້ອງ ໄປຫຼາຍຮອບ ຮອບໜຶ່ງອີກ. ຍັງມີຊິໄປອີກບໍ່ນີ້? ຍັງຊິໄປອີກ. ເປັນໄດ້ເຄີຍໄປອີກຮອບໜຶ່ງ. ໄປໃນນີ້ກໍມັນຈະເປັນ ເຮົາຂຶ້ນມາເຫັນບໍ່? ຂຶ້ນມາເຮົາຟັງຄວາມເມຍເວົ້າ ລາວເວົ້າໝົດພື້ນ ແຕ່ເຮົາຮັກແພງກັນນະ. ແຕ່ເຮົາ ລາວເວົ້າວ່າເລື່ອງຜິດ ເຮົາເວົ້າແບບວ່າ ເຮົາເຮັດວຽກກໍເມື່ອເຮົາຮ້າຍກໍຮ້າຍ ຜິດຕ້ອງຜິດກັນແຫຼະ ເມຍກັບຜົວນະ. ແຕ່ລາວກົດໝົດແຕ່ລະປີ ແຕ່ຜ່ານມາເຮົາເອົາເມຍ 3-4 ປີ ລາວກົດໝົດເລີຍ. ແຕ່ເຮົາບໍ່ຢາກເວົ້າຍາວ ເຮົາຕາມທີ່ເບິ່ງໝົດ ເມຍເຮົາເວົ້າແຕ່ລະປີນະ 2-3 ປີຜິດນະ. ເລົ່າມາເບິດເລີຍ. ເລົ່າເລື່ອງຜິດມາ ແລ້ວ ແລ້ວໝົດແລ້ວເວົ້າ ພໍແລ້ວເວົ້າວ່າ ພໍ່ເຖົ້າວ່າ ໝົດບໍ່ລູກ? ໝົດ ໝົດແລ້ວ ພໍ່ເຖົ້າໄປເວົ້າໃຫ້ອ້າຍພໍ່ຈອນກັບພໍ່ແຊງ ເອົາແນວນັ້ນແຫຼະລູກ ເຮົາເວົ້າ ເຈົ້າ ເຮົາເວົ້າ ເຮົາບໍ່ຢາກ ເຮົາເວົ້າແນວນີ້ເຈົ້ານຳເຂົາໝົດທຸກຄົນ ເຮົາເວົ້າວ່າ ບໍ່ຢາກເວົ້າຫຼາຍອີກ ຈັກເມຍຖືກ ຈັກຜົວບໍ່ຖືກ ຈັກໃຜບໍ່ຖືກ ເຮົາເວົ້າບໍ່ຢາກເວົ້າຍາວ ເຮົາເວົ້າ ເຮົາຈະເມືອ ເຮົາຈະກັບ ເວົ້າຖືກລະຖືກ. ເຮົາຂອບຄຳໜຶ່ງສອງຄຳສີ່ຄຳ ເຮົາຂອບໝົດ ເຮົາຂໍຜິດນຳເຂົາ ເຮົາເວົ້າ ຂໍຜິດ ເຮົາບໍ່ຢາກເວົ້າຍືດຍາວ ມັນຍາກ ຍັງຊິເປັນຄອບຄົວເລີຍນະ. ແຕ່ວັນນີ້ນະວ່າ ໂອ້ ເຈົ້າຜິດມາເນາະ ສາມສີ່ຄຳເນາະ ຜິດເນາະ ຜິດໃຫຍ່ເລີຍນະ. ໂດຍ ຜິດໃຫຍ່ ອ້າຍນ້ອງເຮົາເວົ້າວ່າຜິດໃຫຍ່. ໂດຍ ແຕ່ວ່າລາວນີ້ຄືຜິດ 5 ລ້ານ. ໂດຍ ຟັງເດີ ລາວເວົ້າໝົດທຸກຄົນ ໃຫ້ອ້າຍນ້ອງເຮົາຟັງເດີ. ໂອ້ ເຮົາກໍຕື່ນແລ້ວບັດນີ້ ບໍ່ໄດ້ຕີໄດ້ພັນ 5 ລ້ານ ໝູໂຕໜຶ່ງ ປັບໃໝ ຜູກແຂນຈັກຫຍັງ ໂດຍ ຈັກປັບໃໝຈັກຫຍັງ ເຂົາຈະໄດ້ 5 ລ້ານ. ປັບໃໝ ປັບໃໝຕິ ແມ່ນ ປັບໃໝເຈົ້າ. ແຕ່ເຮົາຍັງຊ່ວຍໝໍຢູ່ ລາວຟັງລາວເວົ້າກ່ອນ ຍັງບໍ່ສຸດ ລາວເວົ້າປັບໃໝ 5 ລ້ານ ໝູໂຕໜຶ່ງ. ເຈົ້າ ພໍ່ຈອນເວົ້າ ອ້າຍນ້ອງເຮົາກໍສຸດ ເວົ້າກັບພໍ່ລ້ຽງ ໝົດເທົ່ານັ້ນບໍ່ ພໍ່ລາວວ່າ ໝົດເທົ່ານັ້ນແຫຼະ ເຫັນລູກເຂີຍວ່າຜິດ. ທີນີ້ພໍ່ຈອນຖາມເຮົາ ເອົາແນວນັ້ນແຫຼະນ້ອງເອີຍ ພໍ່ປາໄກ່ເອີຍ ເຈົ້າເຮັດໄດ້ຄວາມຜິດບໍ່? ແຕ່ເຮົາເວົ້າແນວນີ້ ເຮົາເວົ້າ ເອົ້າ ພໍ່ຈອນກັບພໍ່ລ້ຽງເອີຍ ພໍ່ແສງ ເຮົາບໍ່ຢາກເວົ້າຫຼາຍ ເຮົາຍອມຜິດແນວນັ້ນ ກໍເຮົາບໍ່ມີ ເຮົາເວົ້າ ເມຍເຫັນແລ້ວມີບໍ່ມີ ກໍແນວຕີເຮົາພັນແຄ່ແນ່ ເຮົາເວົ້າ ຈະໄດ້ 4-5 ລ້ານ ເປັນເງິນກໍເງິນລູກລາວເອງ ເຮົາເວົ້າ. ໝູກໍໝູລູກລາວເອງ ກິນ ເຮົາແບບວ່າ ກິນຊີ້ນກິນຂາ ກໍກິນລູກຕົວເອງແຫຼະເນາະ. ເຮົາເວົ້າແນວນີ້ ລາວກໍບໍ່ຟັງແລ້ວບັດນີ້. ເຮົາເວົ້າເຮົາບໍ່ມີ ຄັນເຮົາມີ ຂ້ອຍຈະໃຊ້ລູກໃຫ້ຫຼານເຈົ້າກິນເອງ ເຮົາເວົ້າ. ເຈົ້າກໍເຫັນໄປ ແມ່ນວ່າປີໜຶ່ງ 30 ປີ ເຮົາທຸກແຕ່ເອົາ ແຕ່ເປັນສາວ ເຮົາເວົ້າ ເຈົ້າເຫັນລູກເຮົາຈະໄປໄດ້ຫຍັງ ລູກເຮືອນຊານ ເຮົາເວົ້າ. ເຮົາເວົ້ານຳພໍ່ເຖົ້າເຮົາວ່າ ເຮົາຈະມີຫຍັງຈະໄດ້ສ່ຳນັ້ນ ເຮົາວ່າ ເຮົາບໍ່ມີ ເຮົາວ່າ. ລາວກໍລົງອອກ ເຮົາກໍໄຫ້ລາວນີ້ ໄຫ້ລາວກໍຢູ່ເຮືອນແຫຼະ ເຮືອນອັນນີ້ລະ. ອ້າຍນ້ອງເຮົາເວົ້າອີກ ຂ້ອຍເວົ້າເລີຍນ້ອງເລີຍ ເຮົາເວົ້າບໍ່ຈັກໄດ້ເວົ້າ ເຮົາຜິດບໍ່ຜິດ ເຮົາບໍ່ຢາກເວົ້າຍາວ ຢ້ານ ຄັນເວົ້າຍາວແລ້ວມີແຕ່ສໍ້ກັນເດ້. ຜູ້ໜຶ່ງຖືກຜູ້ໜຶ່ງຖືກ ເຮົາເວົ້າຍອມຜິດຊະ ເຮົາຍອມເສຍຊະ. ເຈົ້າເວົ້າແລ້ວ ເອົາເສຍກໍເສຍ ເຮົາບໍ່ໄດ້ ຂ້ອຍຮັບຈ້າງໝູ່ ເຮົາຂໍ ບໍ່ ກະແນມເສຍນະ ເມຍເຈົ້າມາບໍ່? ຍັງບໍ່ຈັກລູກເມຍ ແຕ່ພໍ່ເຖົ້າເບິ່ງຈະໄດ້ 5 ລ້ານ ພໍ່ເຖົ້າຫາຢາກໄດ້ເງິນນຳເຈົ້າ ແມ່ນ ຢາກປັບໃໝເຈົ້າເນາະ. ປັບໃໝເຮົາ. ເຈົ້າເວົ້າເລື່ອງນີ້ ເຮົາບໍ່ໄດ້ຜິດບໍ່ໄດ້ຕີດັງໃດ. ເຈົ້າຈະຖາມເບິ່ງ ພໍ່ລ້ຽງ ພໍ່ຫຍັງ ພໍ່ແສງ ໃຈດີເດ້ ກອງມີແຖວດອກແຄ ຄືເຂົາຕີ ແຕ່ວ່າຈະໄດ້ເງິນ 5 ລ້ານ ເຮົາກໍໃຫ້ເລີຍ ບັດນີ້ໃຫ້ແລ້ວເວົ້າ ຄັ້ງທີສອງອີກ ເຮົາປົບນີ້ ຈັກເຂົາສົງສານຢູ່ໃນ ເຮົາປົບ ເຮົາລົງຢູ່ຕາລາງເຮືອນ ເຮົາເວົ້າກັບເບົາສຽງ ກັບພໍ່ລ້ຽງ ກັບພໍ່ແສງ ແລ້ວເຮົາກໍລົງ ບໍ່ຢາກຟັງ ເຂົາເວົ້າໃຫຍ່ອີ່ຫຼີຫັ້ນ. ແລ້ວພໍເຮົາຂຶ້ນອີກ ຂຶ້ນເຮົາເວົ້ານີ້ໆ ແນວໃດ ຍັງຄືເກົ່າບໍ່? ລາວເວົ້າ ເອີຍ ດຽວນີ້ລາວຫຼຸດຜ່ອນອີກ 2 ລ້ານ. ຫຼຸດ 2 ລ້ານ. ບໍ່ 2 ລ້ານ. ໂອ້ຍ ເຮົາຈະບໍ່ຈັກແນວເວົ້າອີກ ເວົ້າ 2 ລ້ານ. ເຮົາຄິດອັນນີ້ບໍ່ໄດ້ຕີບໍ່ໄດ້ພັນ ເຂົາຈະໄດ້ 2 ລ້ານ. ເຮົາກໍບໍ່ຢາກສໍ້ໄດ້ ໃຫ້ຈະເປັນຄອບເປັນຄົວ ເວົ້າ ເອົ້າ ໃຫ້ 2 ລ້ານກໍໃຫ້. ພໍ່ແສງວ່າ ພະມີເງິນບໍ່ເງິນ ເຮົາຂໍກ່ອນ ພໍ່ປາໄກ່ເອີຍ ກັບພໍ່ລ້ຽງເຮົາ ໄອ້ນ້ອງກັນ ເຂົາບອກເຮົາແລ້ວ ບໍ່ຢາກສໍ້ນຳເມຍນຳພໍ່ເຖົ້າ ເຂົາສໍ້ກັນຈະໄດ້ເງິນ ໜ້າເງິນ ເວົ້າແນວນັ້ນ. ໃຫ້ເລີຍ 2 ລ້ານ ໃຫ້ເລີຍ. ເຂົາວ່າມື້ໃດໃຫ້? ໂອ້ ເຂົານັດອັນນີ້ເລີຍ. ແບບວ່າຄືຫຍັງແຫຼະ ເຂົາແບບວ່າເຂົາກົດດັນເຮົາແຫຼະ. ໂອ້ ເຮົາບໍ່ຈັກແນວຕອບເລີຍ ເຮົາກໍຄິດວ່າ ເຮົາກໍບໍ່ມີກັນເນາະ. ເຮົາຍັງຈະຖາມອ້າຍກັບນ້ອງເຮົາກ່ອນ ເຮົາເວົ້າ ມື້ໃດມື້ໃດ ເຮົາ ພໍ່ເຖົ້າຈະນັດເລີຍ ມື້ໃດຈະໄດ້ ຫຼືຈະອອກມື້ນີ້ເລີຍ ຢູ່ເປັນກ້ອນດຽວນີ້ເລີຍ. ສ່ຳໃສ່ຄ່າດອງ ເຮົາຄິດໃນໃຈວ່າມັນເປັນຂາຍບໍ່ ຄົນບໍ່ຂາຍເຂົາບໍ່ເອົາ ເພາະຊື້ເຂົາບໍ່ເອົາເນາະ ວ່າເນາະ. ເຮົາຄິດ ເຮົາກໍໃຈຮ້າຍບັດນີ້ ໃຫ້ເລີຍ ບໍ່ໄດ້ຕອນແລກນີ້ລະ ມື້ອື່ນໃຫ້ເລີຍ ບໍ່ຍາກ 2 ລ້ານ ເຮົາເວົ້າ ບໍ່ຍາກ ຄືເຈົ້າຈະໄດ້ໝົດ ແຕ່ຄອບຄົວຂ້ອຍໃຫ້ໝູ່ລ້ານ ໝູ່ລະລ້ານ. ຂ້ອຍບໍ່ໄດ້ ຂ້ອຍຂາຍຂອງດິນກະດອກ ຂ້ອຍເສຍ ເຮົາໃຫ້ພໍ່ເຖົ້າ ຂ້ອຍເສຍໝົດ ລູກຫຼານເຈົ້າຜູ້ລະລ້ານ ຜູ້ລະລ້ານ ຈົນນັບໂລດ. ນັ້ນເຮົາຊິຜິດກັນ ເຮົາຈ່າຍໝົດເລີຍ. ຢ້ານຂ້ອຍບໍ່ໃຫ້ 2 ລ້ານ ຂ້ອຍບໍ່ໄດ້ຕອນແລງມື້ອື່ນ ຂ້ອຍບໍ່ໄດ້ໄປສົ່ງ ຂ້ອຍໃຫ້ອ້າຍນ້ອງຂ້ອຍໄປສົ່ງສອງຄົນຫຼັກຖານ. ໂດຍ. ຄືເຂົາຄືກັນ ຂ້ອຍໃຫ້ຢູ່ເຮືອນໝົດ. ນີ້ຢ່າກັນຊະ ຢ່າກັນ ເຮົາເວົ້າ ຈະແນວໃດແລ້ວ ສໍ້ກັນແລ້ວ ບັດນີ້ພໍ່ເຖົ້າໄປບໍ່ພໍໃຈນຳເຮົານີ້ນະ. ເຂົາໜ້າເງິນ ເວົ້າແນວນັ້ນ ເຈົ້າ ໂອ້ ເຮົາອາຍ. ແຕ່ເຮົາໄປຂໍນຳເມຍເຮົາອີກຢູ່ຕະຫຼາດນັ້ນເດ້ ເມຍເຈົ້າເຮັດອັນໃດ ເຈົ້າມ່ວນບໍ່? ເຮົາຈະເອົາເງິນ 10 ນີ້ໄປ 2 ລ້ານ 10 ລ້ານ 20 ລ້ານ ເຮົາກໍລ້ຽງຄອບຄົວເຮົາອີກ. ຖ້າໄດ້ເງິນເທົ່ານັ້ນລະ ບໍ່ຈັກ ເຮົາເວົ້າເຮືອນ ເຮົາກໍເວົ້າຕົງໆແຫຼະ ເຮົາຢູ່ຕະຫຼາດ ເຂົາຢູ່ ບໍ່ຈັກເຮືອນຊຸມເຈົ້ານີ້ ຊຸມເຈົ້າ ກຸ່ມເຈົ້ານີ້ ແບບກຸ່ມເຮົານີ້ບໍ່ເຄີຍກິນເງິນລູກເຂີຍ ປະມານນັ້ນນະ. ເຮົາກິນເງິນກິນບໍ່ມ່ວນ ແບບຜູ້ອື່ນກໍຜິດກັບເຮົາ ກໍເທື່ອໜຶ່ງເຮົາປະ ສອງເທື່ອເຮົາເອົາ ດຳເທື່ອດຳໜຶ່ງ ແບບຂອງເຂົາລັກກວຍນະ ເທື່ອໜຶ່ງກໍເຮົາປະ ສອງເທື່ອແລ້ວເຮົາຈັບເອົາ. ໂດຍ ເຮົາປັບໃໝ ເທື່ອໜຶ່ງເຮົາປະ ລາວກໍຍອມຂອບ ແລ້ວຊ້ຳເຂົາໃຫ້ເງິນແລ້ວ ຂໍຂອບ. ໂດຍ ເຮົາເວົ້າຜູ້ເຖົ້າ ເຮົາເວົ້າຂໍຂອບນີ້ ກວດເຂົາໃຫ້ເງິນແລ້ວ ອ້າຍນ້ອງເຮົາມາໝົດແລ້ວ. ເຮົາເວົ້າຈະໄດ້ເງິນ ເຈົ້າກິນເງິນມັນໝົດ ໃຈມັນຍັງບໍ່ໝົດ ເຮົາເວົ້າ. ອ້າວ ເຮົາລະວ່າ ໂອ້ຍ ແນວໃດກໍບໍ່ໄດ້ແຫຼະ ເຮົາເສຍເມຍ ໂອ້ ບໍ່ຍອມແຫຼະ ຢ່າກໍຢ່າ ເຮົາວ່າຢ່າກໍຢ່າ. ຢ່າແລ້ວເຮົາເມືອບັດນີ້. ໂດຍ. ເຮົາເມືອໝົດເທົ່ານັ້ນ. ໂອ້ ຫຼາຍເຂົາເວົ້າ ເຮົາບໍ່ຈັກແນວເວົ້ານຳເຂົານະ. ເຮົາຈົນ ບໍ່ ອັນເມຍນັ້ນໃຫ້ເສຍນີ້ກໍຍັງບໍ່ໄດ້ຮູ້ວ່າຊິກັບມາຢູ່ອີກ. ຍັງ. ແບບວ່າຍັງສອງເທື່ອເລີຍ. ຄວາມໝາຍພໍ່ເຖົ້າຢາກໄດ້ເງິນນຳລູກເຂີຍ. ແມ່ນ. ແບບວ່າ 5 ລ້ານ ໝູໂຕໜຶ່ງ. ໝູລະດັບລ້ານແລ້ວດຽວນີ້. ເລື່ອງເມຍຍັງບໍ່ຮູ້. ເມຍຍັງບໍ່ຮູ້ເດ້ ເມຍເດ້. ເມຍຈັກເປັນແນວໃດອີກ. ອັນນັ້ນເຮົາໃຫ້ເລີຍສອງເທື່ອ ເຮົາໃຫ້ເຂົາຈົນ ໂອ້ຍ ເຮົາ ອັນນີ້ເນາະ ຕາມຫຼັກມັນແລ້ວກໍມີແຕ່ໃຫ້ລູກກັບ ຜົວ ຜົວລົມກັນ. ຄັນວ່າສູ ອ້າວ ສູຊິເລີກກັນອີ່ຫຼີກໍເນາະ ໃຫ້ກໍ ຈັ່ງປັບໃໝ່ ຈັ່ງປັບໃໝ່. ແຕ່ອັນນີ້ ໃຜຜິດໃຜຖືກ. ອັນນີ້ພໍ່ເຖົ້າຢາກໄດ້ເງິນແຫຼະ. ນີ້ພໍ່ເຖົ້າຢາກໄດ້ເງິນ ຢາກໄດ້ ແຕ່ເຮົາ ຕ້ອງເລີກ ພໍ່ເຖົ້າຈະໄດ້ເງິນ ຖ້າຕາມຫຼັກມັນທາງເຮົານີ້ຕ້ອງປະກັນກ່ອນ. ແມ່ນ ແບບວ່າພໍ່ເຖົ້າຈະໄດ້ໝູ ເງິນ 5 ລ້ານ ໝູໂຕໜຶ່ງນີ້ ຊ້ຳໄມ້ຕີຫົວເລີຍເຮົາ. ເຈັບໝົດເລີຍນີ້. ໂອ້ ແລ້ວເມຍຊິຈຳລະຊ່າງຕະງາຍກິນ ມັນຈຳຄົນລະເນາະ. ແບບຄືວ່າລາຍຮີດແຕ່ລະບ່ອນມັນບໍ່ຄືກັນ. ສອງເທື່ອໃຫ້ພຸ້ນ ເຮົາລົງຫ້ວຍເລີຍ. ອ້າຍຊິຕັດສິນໃຈແນວໃດບາດນີ້? ຍັງບໍ່ ຮູ້ ຍັງຈະໄປຕໍ່ມື້ອື່ນ ຍັງວ່າພັກກ່ອນ ແລ້ວເວົ້າຍັງປະຊຸມກັບພໍ່ເຮົາກ່ອນ ກັບອ້າຍນ້ອງເຮົາ ກັບລາວມາລົງ. ເອົ້າ ຄຳວ່າຄືສົມມຸດວ່າເຮົາບໍ່ມີເງິນສູ້ ສູ້ບໍ່ໄດ້ນີ້ ເຈົ້າກໍຍັງຊິສູ້ເອົາເມຍຢູ່ບໍ່? ເມຍບໍ່ຢາກມາແບບນີ້. ເຮົານີ້ຈະເປັນຄອບເປັນຄົວ ແຕ່ວ່າໄດ້ບໍ່ໄດ້ຂ້ອຍຢາຂໍນຳອ້າຍນ້ອງຂ້ອຍໃຫ້. ບໍ່ແລ້ວ ຄືເມຍແບບວ່າບໍ່ຢາກເປັນຄອບເປັນຄົວກັບເຈົ້ານີ້ນະ. ແບບເຮົາແນວນັ້ນບໍ່? ເຮົາເອົາສັດຊື່ ເຮົາເອົາສັດຊື່ຊະ ຄັນເມຍບໍ່ມາກໍຢ່າ ພໍ່ເຖົ້າຢາກໄດ້ 2 ລ້ານຂ້ອຍໃຫ້. ຂ້ອຍຮັບຈ້າງ 10 ມື້ເປັນເດືອນຂ້ອຍໃຫ້. ໃຫ້ແຕ່ເງິນນະ ເມຍບໍ່ມາ ເນາະ ເມຍບໍ່ມາກໍຢ່າ ປະເລີຍເນາະ. ແມ່ນ ປະເລີຍ ຂ້ອຍບໍ່ຄອງເລີຍ ຂ້ອຍບໍ່ເອົາເລີຍ. ເລື່ອງເງິນເທົ່າໃດຂ້ອຍໃຫ້ເລີຍ. ເອົາ ຂ້ອຍຈະໃຫ້ 5 ລ້ານເດ້. ຂ້ອຍໃຫ້ເລີຍ 5 ລ້ານ. ແລ້ວອ້າຍນ້ອງເຮົາເວົ້າ ຍັງເຈົ້າບໍ່ມີ ບໍ່ມີ ຂ້ອຍໃຫ້ ໃຫ້ມັນໝົດໃຈເລີຍ. ໝົດໃຈເລີຍ. ບໍ່ມີກໍຫາໃຫ້ນະ. ຄືໝາກໂມໝາກແຕງ ຂ້ອຍຈະພາໃຫ້ໝົດ ໃຫ້ເຂົາເບິ່ງເລີຍ ເຮົາສັດຊື່. ເອົາ ຄົນບ້ານຕະນາເຂົາມາໝົດ ພໍ່ເປກັບຄົນບ້ານເຂົາສອງສາມຄົນ ເຂົາເວົ້າດີໝົດເຮົານີ້ ເຂົາໄປທາງເຮົາໝົດ ເນາະ. ກໍຄືເມຍນະເຂົ້າໃຈຜິດວ່າມັກເຈ້ເນາະ. ແມ່ນ. ທາງບ່າວມີນີ້ມັກເຈ້ວ່າຊັ້ນ. ຕອນນັ້ນລາວບໍ່ກ່ຽວອີກ. ບໍ່ກ່ຽວອີກບໍ່? ບໍ່ກ່ຽວ ເຂົາຈະໄດ້ເງິນ ຕອນນັ້ນເຂົາປະເລີຍ. ກ່ຽວແຕ່ເງິນເລີຍ. ກໍໄດ້ເງິນໂຕນີ້ແລ້ວຄ່ອຍເມືອ ບໍ່ໄດ້ເງິນໂຕນີ້ຄ່ອຍບໍ່ເມືອ. ກໍຍັງບໍ່ແລ້ວ ຍັງບໍ່ແລ້ວເດ້ ຕອນນັ້ນຍັງເວົ້າຕໍ່ເລີຍ ແລ້ວເງິນ ຈ່າຍເງິນຍັງບໍ່ຕໍ່ ຍັງໄລ່ຕໍ່ເລີຍ. ຈັກເຂົາເຮັດຫຍັງໝູ່ ເຮົາເວົ້າເດີເມຍ ບໍ່ມີເມຍເອີຍ ເຈົ້າກໍເຫັນຢູ່ເຮືອນເຮົານະ. ຢູ່ນຳກັນກໍຮູ້ວ່າເປັນແນວໃດເນາະ. ຈັກລ້ານ ບໍ່ແມ່ນເງິນບໍ່ 10 ລ້ານເດີ 20 ລ້ານເດີ ມື້ໜຶ່ງ 2 ໝື່ນ ແຕ່ບໍ່ໃຫ້ພໍ່ເຖົ້າ. ໜຶ່ງສອງມາ ບໍ່ແມ່ນເຮົາຕີເຈົ້າ. ເຮົາໄປຂອບພໍ່ແມ່ລາວ ພໍ່ແມ່ເຈົ້າ ເຮົາຍອມຜິດ ຜິດລູກເຈົ້າ ເຮົາຕີອອກເລືອດອອກຜົມແດ່. ຄືແບບ ນີ້ເຈົ້າໄປເຫັນເຮືອນຊານນີ້ ທຸກຍາກ ເຈົ້າໄດ້ສອງສາມລ້ານ ເຮົາຈະມີຫຍັງກໍມີຫຍັງ. ເງິນກໍຮູ້ຢູ່ນຳກັນເນາະ. ເງິນເຈົ້າກໍຮູ້ແຫຼະ ຈັກລ້ານຈັກລ້ານ. ຍັງລ້ານໜຶ່ງສອງລ້ານ ໃຄແມ່ນ ເຮົາກໍຊື້ສົ່ງເສື້ອເພື່ອເຈັບເພື່ອໄຂ້ລູກເມຍ. ເຈົ້າ ໃຜຈະໃສ່ເຈົ້າ? ແມ່ນເຮົາໄປຢູ່ນຳພໍ່ແມ່ ເງິນພໍ່ແມ່ເດ້ ມາສົ່ງເຮົາຍັງຢູ່ ເຮົາຍັງຢູ່ໄປ ນີ້ເຮົາຢູ່ແຍກແຫຼະ. ແຕ່ຄືຈິດໃຈເຮົາ ຂ້ອຍຈະສັດຊື່ແນວນີ້. ພໍ່ເຖົ້າໃຫ້ ຂ້ອຍຈະໃຫ້ ກໍຂ້ອຍຮັບຈ້າງໝູ່ ມັນຍັງຂ້ອຍຈຳ ສວນຈຳຈ້າງ ຈ່າຍໂລດແມ່ເຖົ້າ. ເຂົາວ່າ ໂອ້ ເຈົ້າງ່າຍ ເຈົ້າພໍ່ເຖົ້າ ເຈົ້າ ຈົ້າບໍ່ຢາກສອບ ຢາກສອບ ຢາກຂໍເລີຍ ເຮົາເຈັບໃຈ ຢາກຂໍໄດ້ສ່ຳໃດກໍໄດ້. ຄືທີນີ້ເນາະ ແມ່ພໍ່ເຖົ້າເວົ້າໃນນີ້ອີກ ຂ້ອຍບໍ່ເອົາອີກໝູ ເອົາເງິນ 2 ລ້ານອີກ. ຂ້ອຍກໍເວົ້າທັງພໍ່ເຖົ້າ ເຈົ້າ ຂ້ອຍຊື້ໃຫ້ໂລດໝູ ຂ້ອຍຈະໃຫ້ພໍ່ເຖົ້າ ຂ້ອຍຊື້ໂລດໝູ ລາວເວົ້າວ່າຢາກອີກໝູ ຢ້ານບາງເທື່ອລາວອາຍເດ້. ໝູເຮັດຫຍັງອີກໝູ ເອົ້າ. ເຂົາວ່າ ໂອ້ ບໍ່ເອົາອີກໝູ ເອົາແຕ່ເງິນ. ຄັນຜິດຕີກັນຈະແມ່ນວ່າຈຳ ອັນນີ້ລະເຂົາອາຍແລ້ວ. ເຂົາເຫັນນະ ຈະໄດ້ເງິນນຳລູກເຂີຍ ໄປກໍງົງ ບໍ່ເສຍກໍງົງ. ເຮົາຈະໄດ້ດີນີ້ ນີ້ກໍລູກເຂີຍບໍ່ໄດ້ ຄະລະໄດ້ແລ້ວ ເຮົາເຖົ້າແລ້ວ ເຮົາຈະໄດ້ຫຍັງເງິນ. ໄປບາງເທື່ອກໍເຮົາບໍ່ໄດ້ເງິນຊື້ເຂົ້າກິນ ເຮົາຈະໄດ້ເຂົ້າກິນ ຈະໄດ້ຂອງກິນມາ ກໍເຮົາຊື້ຂອງກິນກໍສ່ຳເງິນແລ້ວເດ້ ລູກໃຫ້ເດ້. ບາງເທື່ອໃຫ້ກິນນ້ຳກິນໃນອີກ ເມື່ອໄປຕາມທາງແຕ່ລະມື້ເຂົາໄປເດ້. ຂ້ອຍກໍໃຫ້ ຂ້ອຍບໍ່ມີໃຄກ້ວຍແຕ່ລະຕາມທາງ ແສນໜຶ່ງ 50 50 60 ກໍຕາມໃຫ້ ຕາມທີ່ເຮົາມີ. ຕາມເຮົາມີ ເຮົາບໍ່ມີ ລາວບໍ່ວ່າຫຍັງ. ແຕ່ຄົນເຮົາຈະໄດ້ແບບນັ້ນ ແຕ່ເຂົາບໍ່ຢາກ. ໄອ້ຄົນເຮົາມີຈະໄດ້ເງິນ ກ້າບໍ່ໄປເຮືອນອ້າຍນ້ອງຜູ້ລູກເຂີຍ. ເຮົາຈັກເຂົາ ຈັກເຂົາ ເຮົານີ້ຈົກກົ້ມໜ້າໂລດ ກິນເງິນເນາະ. ແຕ່ເຮົາບໍ່ຢາກໄປ ຂ້ອຍຍອມໃຫ້ໂລດ. ແຕ່ເມຍມາຍັງບໍ່ມາ ຍັງບໍ່ຈັກເດ້. ໂອ້ຍ ຄິດວ່າຊິມີຂ່າວດີມື້ນີ້ ອັນ ໂອ້ຍ ທາງບ່າວມີເພິ່ນໄປນຳເມຍມາພີ່ນ້ອງ ແຕ່ວ່າກະກັບມາ ອີຫຍັງ ແບບບໍ່ມີເມຍມານຳພີ່ນ້ອງເອີຍເນາະ. ລາວກໍໄດ້ ເຮົາຈົນໄຫ້ສາມສີ່ເທື່ອ ໄຫ້ ພຸ້ນເນາະ ລົງແຕ່ລົດກໍໄຫ້. ສຳເຮົາບໍ່ມີແບບວ່າເຮົາຜູ້ດຽວຊະ ແບບເຄື່ອງແບບຄ້າຂາຍ ເຂົາທັງເອົາ ທັງເອົາໂລດ ໄດ້ບໍ່ໄດ້ກໍຢ່າ ຂ້ອຍຈະເອົາເງິນນຳເຈົ້າໂລດ. ບໍ່ຄິດກໍລູກເຂີຍ ໃສ່ຕົວເອງ ທ້ອງຕົວເອງ ແມ່ນບໍ່? ມີເຂົາຈະໄດ້ເງິນເນາະ. ແຕ່ວ່າເມຍເຈົ້ານີ້ກໍແບບວ່າໄປທາງພໍ່ບໍ່ໄດ້ເນາະ. ແມ່ນ ໄປທາງນັ້ນກໍບໍ່ໄດ້ ໄປທາງນັ້ນ ພໍ່ບໍ່ໄດ້ຂ້າໄປແຫຼະ. ເພາະວ່າ ມັນກໍຢູ່ນຳເມຍລາວຫັ້ນແຫຼະ ຢູ່ເມຍລາວນີ້ນະ. ເວົ້າແນວໃດກໍຂຶ້ນນຳເມຍ. ແມ່ນໆ ຂຶ້ນນຳເມຍ ຖ້າເມຍບອກ ຖ້າຕາມຈິງເມຍມາແບບວ່າໂດຍດີກໍບໍ່ໄດ້ເສຍຫຍັງ ມັນກໍບໍ່ໄດ້ມີບັນຫາ ບໍ່ມີບັນຫາ. ແຕ່ມື້ນັ້ນໃຫ້ໄປສົ່ງເມຍເຮົາ ເບິ່ງເມຍເຮົາປະເຄື່ອງສະຊາຍບ່ອນປູນອນນັ້ນບໍ່. ເຮົາມາແຕ່ພຸ້ນ ເຮົາຄິດວ່າເຮົາໄປສົ່ງ ເຮົາໄປຢາມພໍ່ເຖົ້າແມ່ເຖົ້າ ເຮົາຄິດວ່າມາ ຄິດວ່າຄາວດຽວເຮົາຈະມາ ເຮົາບໍ່ໄດ້ຮັກສາເຄື່ອງຢູ່ໃນເຮືອນນະ. ຄືບໍ່ເມຍບໍ່ໄດ້ມາເລີຍ ເຮົາກໍຂອງມີມາ ບໍ່ໄດ້ມາໝົດ ພົ້ນຫ້ຳແຕ່ພຸ້ນ ແຕ່ບ້ານຫໍບ້ານຕານາງ ຮອດນີ້ກໍໝົດເລີຍ ສົ່ງເສື້ອ ຜ້າຫົ່ມຜ້າໝົດເລີຍ. ເຮົາກໍຮັກສາສິ້ນເສື້ອເມຍ ເຮົາບໍ່ຄິດເລີຍບາບ ສິ້ນເສື້ອເມຍ ເມຍໝົດ ເຮົາຮັກສາເອົາໄວ້ໝົດ ຢ້ານປຽກໝົດເທົ່ານັ້ນແຫຼະ. ຄືລາວບໍ່ໄດ້ຄິດເທົ່ານັ້ນແຫຼະ ເຮົາເອົາແຕ່ຜີອີກ ເຫັນເຮົາ ເບິ່ງສົ່ງເສື້ອສິ້ນໝົດ ເຮົາຮັກສາໝົດເຂົາ ແຕ່ລາວຖິ້ມປະເລີຍ. ເອົາເນາະ ມີແຕ່ວ່າ ໂດຍ ຟັງເບິ່ງອີກສອງມື້ວ່າຕິ. ໂດຍ ສອງມື້. ເອົາ ສູ້ໆ ສູ້ໆ ໂດຍ ເນາະ ໂດຍ ດຽວກໍຜ່ານພົ້ນໄປແຫຼະເນາະ. ກຳລັງຄຽດຢູ່ເນາະ ເນາະ ກຳລັງນັ່ງ ພາກັນນັ່ງຄຽດ. ເອົາ ສູ້ໆ ເດີ ສູ້ໆ ສູ້ໆ ເນາະ. ໂດຍ ທາງສາວຫວີເນາະ ໂອ້ ພີ່ນ້ອງເອີຍເນາະ ດຸເດືອດຂະໜາດເລີຍເນາະ. ທາງພໍ່ເຖົ້າແມ່ເຖົ້າ ພີ່ນ້ອງ ຢາກໄດ້ເງິນນຳລູກເຂີຍ ຢາກປັບໃໝລູກເຂີຍວ່າຊັ້ນ. ໂອ້ຍ ພີ່ນ້ອງເອີຍເນາະ ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໄດ້ຟັງເລື່ອງລາວແລ້ວກໍ ໂອ້ຍ ເຈັບເສັ້ນນຳ ພີ່ນ້ອງເອີຍ ເຮົາກໍໄດ້ເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃໝ່ເດີ ພີ່ນ້ອງເດີເນາະ. ສະບາຍດີ ແລະ ສະຫວັດດີ ພີ່ນ້ອງເອີຍ.